ຫັນເລືອດ ເຫັນ ຈົນບາງບ່ອນຈົນໄໝ້ລະ ນີ້ຄື ເຂົາຖອກຫ້ອງພີ່ນ້ອງ. ໄດ້ຍິນສຽງຊາວບ້ານເຂົາຍິງປືນ. ຕອນນີ້ເຮົາມາເລາະປ່າ. ໂອ້ ມັນຢູ່ໃສຫ້ອງ? ໄດ້ຍິນສຽງກະດອກກະດອກ. ຍຸງຫຼາຍ ມີຍຸງ ມີຍຸງ. ໜ້າຈະຢູ່ຕົ້ນນັ້ນ. ຍິງກະແຕ ຍິງກະແຕຕົກນີ້ຈະບໍ່ເຫັນ ເຫັນບໍ່ ເຫັນເລືອດ ເຫັນເລືອດ ເຫັນ ຖ່າຍຫຼາຍບໍ່ໄດ້ ເຫັນເລືອດເນາະ ເຫັນເລືອດແລ້ວມັນຊິຕິດເຫຼືອງ. ເຮັດຫຍັງ? ໂອ້ ຊ່ວງນີ້ມີເຫັດແປກໆອອກຫຼາຍ. ນານໆທີ່ເຮົາອອກມາຫາກິນ ຊ່ວງທີ່ ສາວຄູຖືພ້າເຮົາອອກມາບໍ່ໄດ້ ເນື່ອງຈາກວ່າເຮົາຖືເນາະ ເຮົາຖືກໍເລີຍວ່າ ຕອນນີ້ຄອດແລ້ວຕ້ອງຫາອາຫານໃຫ້ເມຍກິນ. ແຕ່ມື້ນີ້ເຮົານອນບ້ານສວນເດີ້ ນອນບ້ານສວນ ແລ້ວກໍພໍດີເຮົາຊິມາລົງຄລິບ ກໍເລີຍວ່າມາເລາະປ່ານຳເລີຍ ຕັ້ງໂທລະສັບໄວ້ຢູ່ປ່າຫັ້ນແຫຼະ ເພາະຢູ່ບ້ານສວນເຮົາບໍ່ສາມາດລົງໄດ້ ມີສັນຍານຢູ່ ແຕ່ວ່າສັນຍານມັນອ່ອນຫັ້ນນະ. ໂອເຄທຸກຄົນ ຈະເປັນປ່າໄຜ່ເດີ້ທຸກຄົນ. ຕອນນີ້ເຮົາອອກມາສວນຄວາຍແລ້ວເນາະ ເຫັນບໍ່ ຕູບເຮົາພຸ້ນ ພຸ້ນ ພຸ້ນເນາະ ຄ່ອນຂ້າງໄກ. ຕອນນີ້ເຮົາຂຶ້ນມາ ຄືປົກກະຕິຕ້ອງໄດ້ຂຶ້ນມາພີ້ແລ້ວ ຖ້າວ່ານອນບ້ານສວນເນາະ ເພາະວ່າຢູ່ບ້ານສວນຢ່າງທີ່ບອກໄປ ມັນບໍ່ມີສັນຍານ. ນີ້ທ້ອງຟ້າ ພະອາທິດຕົກດິນ ຕົກແລ້ວແຫຼະ. ນີ້ຈະເປັນສວນຫຍ້າເດີ້ ເຮົາປູກຫຍ້າລູຊີ ເຫັນບໍ່? ຫຍ້າອ່ອນໆ ໃຫ້ຕົວຄວາຍກິນ. ແຖວນີ້ງາມ ແຕ່ວ່າທາງໃຕ້ພຸ້ນບໍ່ຄ່ອຍງາມ. ຄືຖ້າວ່າດີແທ້ນີ້ໃຫ້ປູກເອົາເນາະ ຂຸດແລ້ວປູກເອົາ. ຫຼາຍບ່ອນເຮົາຫວ່ານເອົາມັນບໍ່ຂຶ້ນນະ ຕົວມົດຕົວມັນຍັງກິນໝົດ. ຫຍ້າຢູ່ພີ້ຂຽວງາມ ເຫັນບໍ່? ໂອ້ໂຫ ສະອອນ. ດຽວຮອດລະດູນີ້ ແກ່ນມັນຫຼົ່ນ ຊິມີໄກ່ປ່າມາກິນອີກ. ຕອນນີ້ເຮົາລໍຖ້າລົງຄລິບກ່ອນ. ໂອ້ຍ ນີ້ທຸກຄົນ ບັນຍາກາດບ້ານໆ. ເອົາມາປູກຂີງຖິ້ມໄວ້ ບໍ່ໄດ້ມາຫຼົກເທື່ອ. ເຫັນບໍ່ ນີ້ເປັນຂີງເດີ້ ຂີງ. ແຖວນີ້ມັນໄມ້ດີ ໄມ້ດີ ເຮົາກໍເລີຍວ່າ ຫຍ້າກໍງາມໆ ຫຍ້າງາມ. ເມື່ອກີ້ເຫັນໝູປ່າຜ່ານເນາະ ໝູປ່າ ແຕ່ວ່າບໍ່ທັນ ບໍ່ທັນມັນ ເຮົາບໍ່ທັນເຫັນຕົວແບບວ່າຊັດເຈນ ແຕ່ມັນວິ່ງລະ. ໂອເຄ ເອີຍ ຮ້ອນ. ທາງຫຼັງນີ້ງາມ ສວຍງາມ ເຫັນບໍ່? ໂອ້ ຮ້ອນ ບໍ່ແມ່ນນ້ຳເຫື່ອເຕັມເລີຍ. ສວຍງາມພີ່ນ້ອງເອີຍ. ໂອເຄ ໂອເຄ ເຮົາຊິນັ່ງພັກຜ່ອນ ແລ້ວກໍລົງຄລິບ. ນີ້ແຫຼະ ແຕ່ລະມື້ ແຕ່ລະມື້ເນາະ ຖ້າວ່າຢູ່ບ້ານສວນ ຢູ່ບ້ານກໍຖືວ່າສະດວກ ມາພີ້ບໍ່ສະດວກ ບໍ່ມີສັນຍານ. ໂອເຄ ທຸກຄົນ ຕອນນີ້ເຮົາກໍລົງຄລິບເປັນທີ່ລຽບຮ້ອຍແລ້ວ. ເຮົາລົງໄປເມື່ອມັນ 19 ໂມງ 19 ໂມງ 27 ນາທີ. ນີ້ ຄລິບໂຕນີ້ເນາະ ຫວັງວ່າຫຼາຍຄົນກຳລັງເບິ່ງຢູ່. ແລ້ວກໍຄລິບມື້ນີ້ຊິລົງຄລິບມື້ຕໍ່ໆໄປ ຄລິບນີ້ນະ. ຫວັງວ່າ FC ກຳລັງຕິດຕາມ ແລ້ວກໍຮັບຊົມຢູ່ ບໍ່ວ່າຢູ່ເຈາະໃດເຈໃດ ຫຼືວ່າຢູ່ປະເທດໃດ. ໂອເຄ ແລ້ວກໍອີກຢ່າງໜຶ່ງທີ່ເຮົາເວລາເດີນປ່າທີ່ບໍ່ຄວນລືມກໍຄືນີ້ ເຫັນບໍ່? ນີ້ຄືຢາກັນຍຸງ ຄັນບໍ່ມີຕົວນີ້ບໍ່ໄດ້ ຊ່ວງໜ້າຝົນ. ຖ້າວ່າບໍ່ແມ່ນໜ້າຝົນນີ້ກະທຳມະດາ ໜ້າຝົນນີ້ບໍ່ໄດ້ ຄັນບໍ່ແມ່ນຕົວນີ້ ມີຍຸງຫຼາຍ ດຽວຊິເປັນໄຂ້ປ່າ. ໂອ້ຍ ໂອເຄ ເຮົາຊິເດີນທາງກັບບ້ານສວນກັນ. ຊ່ວງນີ້ປາກຳລັງໃຫຍ່ນະ ປາກຳລັງໃຫຍ່ ກໍເລີຍວ່າເຮົາຊິບໍ່ຢາກປະ ຢ້ານມີມາຂະໂມຍເຂົ້າມາ. ແລ້ວກໍໄດ້ສອງວຽກເນາະ ຫາອາຫານໄປນຳ. ເວລາກັບໄປບ້ານສວນກໍຊິເອົາອາຫານທີ່ເຮົາຫາມາໄດ້ໃນຕອນມາລົງຄລິບນີ້ແຫຼະ ໄປທຳກິນ. ນີ້ຄືຊີວິດຂອງເຮົາແຕ່ລະມື້. ໂອ້ຍ ສ່ຳນີ້ແຫຼະ ຈະໂຫຍຫາຫຍັງອີກເນາະ. ມີບ້ານໃຫ້ຢູ່ ມີທີ່ໃຫ້ທຳກິນເນາະ ມີເຂົ້າໃຫ້ກິນກໍພໍລະ. ທຳມະຊາດຂອງຄົນບໍ່ມີວັນພຽງພໍເນາະ ຖ້າເຮົາບໍ່ພໍເອງ. ໂອເຄ ກັບບ້ານສວນກ່ອນ. ນີ້ ຕອນນີ້ເຮົາໃກ້ມາເຖິງບ້ານສວນແລ້ວ ມີນ້ອງຊາຍຢູ່ມື້ນີ້ ເພາະວ່ານ້ອງຊາຍມື້ນີ້ຈະຖືກວັນເສົາວັນທິດນະ ກໍເລີຍວ່າມານອນເປັນເພື່ອນເນາະ. ນ້ອງຊາຍນີ້ທີ່ນີ້ກໍຄືເປັນລູກຂອງອາວເນາະ ເປັນລູກຂອງນ້ອງຊາຍພໍ່ເນາະ ມາຢູ່ພີ້ເນາະ. ຖ້າວ່າຢູ່ບ້ານນີ້ເດັກນ້ອຍເຂົາບໍ່ໄດ້ຮຽນຫັ້ນນະ ແຕ່ວ່າມັນມີພາລະ ມີພໍ່ແມ່ບໍ່ສາມາດສົ່ງໄດ້ນະ ກໍເລີຍວ່າເອົາມາຮຽນຢູ່ພີ້ເນາະ. ຢ່າງນ້ອຍໆກໍໃຫ້ເຂົາຈົບ ມ.ປາຍກ່ອນ ເພາະວ່າການສຶກສານີ້ເປັນສິ່ງສຳຄັນ. ຖ້າເຂົາບໍ່ມີຄວາມຮູ້ເລີຍນີ້ ສຸດທ້າຍກໍກັບຢູ່ບ້ານເຮັດໄຮ່ເຮັດສວນຄືເກົ່າຫັ້ນແຫຼະ. ຢ່າງນ້ອຍໆກໍຖ້າມີຄວາມຮູ້ເນາະ ເອົາຕົວລອດໄດ້ກໍບໍ່ຕ້ອງໄດ້ເປັນຫ່ວງຫຼາຍນະ. ແລ້ວກໍມີຫຼານອີກສອງຄົນເນາະ ຫຼານຂອງອາວຫັ້ນແຫຼະ ກໍຄືຫຼານຂອງນ້ອງຊາຍພໍ່ເນາະ ອີກສອງຄົນ ແປວ່າມີສາມຄົນທີ່ມາຢູ່ພີ້ເນາະ. ແລ້ວກໍປີກາຍມີສອງຄົນອີກ ປີກາຍສອງຄົນຫັ້ນກໍເປັນຫຼານຂ້ອຍເນາະ ອອກໄປແລ້ວ ເພາະວ່າພໍ່ແມ່ເຂົາເຈົ້າເນາະ ໃຫຍ່ມານະ ແລ້ວກໍຍັງບໍ່ທັນໃຫຍ່ມາເທື່ອ ລະເອົາເດັກນ້ອຍມາຝາກກ່ອນປີໜຶ່ງ ແລ້ວກໍພໍ່ແມ່ເຂົາໃຫຍ່ອອກມາແລ້ວກໍກັບໄປຢູ່ນຳພໍ່ແມ່ເຂົາແລ້ວ. ຕອນນີ້ຍັງມີສາມຄົນເນາະ. ອັນນີ້ກໍຫຼານສອງຄົນຫັ້ນກໍພໍ່ແມ່ເຂົາຊິໃຫຍ່ມາພີ້ເນາະ ເປັນຄົນທາງບ້ານເກົ່າພຸ້ນນະ. ເຮົາໃຫຍ່ມາພີ້ແລ້ວກໍພີ່ນ້ອງຫຼາຍໆຄົນກໍໃຫຍ່ມາ ໃຫຍ່ມາຕາມນະ ກໍເລີຍວ່າມີເດັກນ້ອຍຫຼາຍຢູ່ບ້ານ. ສັນຍະລັກຂອງບ້ານສວນກໍຄື ນີ້ ຕົ້ນງິ້ວ ເຫັນຕົ້ນງິ້ວແປວ່າຮອດບ້ານສວນອາຄານ້ອຍ. ເສັ້ນທາງຄວາຍ ໂອ້ ມື້ນີ້ເຮົາຂັງ ຂັງຍ້ອນຫຍັງ? ຂັງເຮົາຊິເອົາປຸຍເນາະ ຊິເອົາຂີ້ມັນ ເຮັດຊົ່ວຄາວບໍ? ນ້ອງຊາຍເຮັດຊົ່ວຄາວໄວ້ ຂັງຂີ້ໃຫ້ມັນຂີ້ ແລ້ວກໍພຸ້ນ ເອົາ ຕົວນີ້ບໍ່ເຂົ້າຄອກ. ອຸ້ຍ ບ່ອນນອນກ້າ ສາມໂຕ ເອົາໄດ້ ມື້ເຊົ້າເຮົາຊິເອົາຂີ້ມັນໄປໃສ່ຕົ້ນໄມ້ ເພາະວ່າເຮົາ 3 ເດືອນ 3 ເດືອນໃສ່ເທື່ອໜຶ່ງນະ. ນີ້ ກັບມາເຮົາກໍນີ້ ເຫັນບໍ່? ອາຫານຂອງເຮົາສຸກແລ້ວກໍໜ້າກິນ ຈົນບາງບ່ອນຈົນໄໝ້ລະ. ນີ້ຄືອາຫານບ້ານໆ. ໂອເຄ ກິນເຂົ້າກັນ ສັ່ງພາເຂົ້າ. ໂອ້ ໜ້າກິນແມ່ນບໍ່ນີ້? ບັນຍາກາດຢູ່ສວນ ຄືຢູ່ສວນນີ້ມັນຮູ້ສຶກວ່າສະບາຍໃຈນະ ບໍ່ຕ້ອງຄິດມີຫຍັງເນາະ ມີວຽກໃຫ້ເຮັດຕະຫຼອດ. ນີ້ ຈັກໜ້ອຍກວ່ານີ້ຊິໄດ້ກິນແລ້ວ ສາຄູປູກໝາກລຸງ ເຮົາກໍມີໄຟ ນີ້ ໄຟສະບາຍ ທີ່ໃນກໍມີ ນີ້ ຄືຢູ່ເຮືອນຫັ້ນແຫຼະທຸກຄົນ ຄືຢູ່ບ້ານເລີຍ ເພາະວ່າບ້ານສວນເຮົາກໍເຮັດດີໆເດ້. ອາບນ້ຳຫາແລ້ວ ສິວຂຶ້ນຫຼາຍ ບັນຫານະຄື ອັນໜຶ່ງຄືສິວຂຶ້ນຢູ່ປ່າ ເພາະວ່າເຮົາບໍ່ໄດ້ ແມ່ນຫຍັງ ບາງມື້ກໍລ້າງໜ້າ ບາງມື້ກໍບໍ່ລ້າງໜ້າເລີຍ. ນີ້ ກິນງ່າຍໆມື້ນີ້ນະ ມີຫຍັງກໍຫາກິນ. ທີ່ຈິງອາຫານຢູ່ພີ້ນີ້ ຜັກແມ່ນຫຍັງກໍປູກໄວ້ຫຼາຍຢູ່ ແຕ່ຄ່ຳຈັ່ງນີ້ເຮົາກິນສະບາຍໆແບບນີ້. ອັນນີ້ກໍກົບຈັບຕາມອັນນັ້ນ ກົບທຳມະຊາດ ມັນຊິອັນນັ້ນຢູ່ ຢູ່ໜອງມັນມາເອງນະ ເຕັມ. ດຽວຮອດຍາມອັນຂັງໜອງກ່ອນ ຊິໄດ້ຈັບ ກັບປາຊິວນີ້ໜ້າຈະມີເປັນໝື່ນເປັນແສນຕົວພຸ້ນລະ. ກິນເຂົ້າ ຢູ່ພີ້ມັນມີອາຫານຫຼາຍເນາະ ມີຫຍັງກໍກິນໄປ ທີ່ນີ້ບໍ່ໄດ້ຊື້. ໂອເຄ ກິນເຂົ້າກັນທຸກຄົນ.